ສະບາຍດີທຸກຄົນ. ສຳລັບຄລິບນີ້ຂ້ອຍຈະມາແນະນຳວິທີການຕິດຕັ້ງໂບຣກເກີເຊື່ອມຕໍ່ກັບ MT5 ໃນຄອມພິວເຕີກັນ. ຂັ້ນຕອນແລກໃຫ້ທຸກຄົນເຂົ້າໄປທີ່ໂລກໂຊຊຽວ ຫຼື ອິນເຕີເນັດ Google ຄລິກເຂົ້າໄປເລີຍ. ຫຼັງຈາກຄລິກເຂົ້າໄປແລ້ວ ໃຫ້ເຮົາມາເລືອກບ່ອນຄົ້ນຫາ ຂຽນວ່າ WNS ຍາວາງ ລາວ LAO ເນາະ ເອັນເຕີເລີຍ. ຖ້າຂຽນລາວແລ້ວ ລະແມ່ນເອັນເຕີເລີຍ. ໃຫ້ເຮົາມາເລືອກຢູ່ຫ້ອງຣີຈິສເຕີ ຫຼືວ່າເລືອກຫ້ອງທຳອິດກໍໄດ້ ເປັນລັອກອິນ. ຫຼັງຈາກມັນເດ້ງໃຫ້ເຮົາເຂົ້າມານີ້ແລ້ວ ເຮົາໄປສັງເກດເບິ່ງຈຸດນ້ອຍໆທີ່ຂຽນວ່າລັອກອິນເນາະ ຄລິກເຂົ້າໄປ ຈະຂຶ້ນໜ້ານີ້ໃຫ້ເຮົາ. ໃຫ້ເຮົາຂຽນພາສເວີດກັບລະຫັດທີ່ເຮົາຕັ້ງຢູ່ໃນໂບຣກ ແລ້ວກໍຊາຍອິນເລີຍ. ຫຼັງຈາກຊາຍອິນແລ້ວ ມັນຈະເດ້ງຂຶ້ນມາໜ້າໂບຣກ ແລ້ວເຮົາມາສັງເກດບ່ອນຈຸດຊ້າຍມືທີ່ຂຽນວ່າເທຣດດິ້ງແພລດຟອມ ໃຫ້ຄລິກເຂົ້າໄປເລີຍ. ເດ້ງເຂົ້າມາໜ້ານີ້ແລ້ວ ເຮົາໄປເລືອກຢູ່ຈຸດດາວໂຫຼດເດັສທັອບ ກົດເຂົ້າໄປດາວໂຫຼດ. ລໍຖ້າປະມານ 5 ວິນາທີກະເດ້ງຂຶ້ນມາ. ຫຼັງຈາກເດ້ງຂຶ້ນມາດາວໂຫຼດເສັດແລ້ວ ເຮົາກໍກົດອິນສະຕໍເລີຍ ຄລິກຊ້າຍສອງຄັ້ງກໍໄດ້ເນາະ ຄລິກເຂົ້າໄປເລີຍ. ຫຼັງຈາກຄລິກດາວໂຫຼດແລ້ວ ມັນຈະເດ້ງຂຶ້ນມາໜ້ານີ້ ເຮົາຄລິກຄຳວ່າເນັກ ໃຫ້ລໍຖ້າການອິນສະຕໍປະມານ 3 ຫາ 5 ນາທີ. ບາງບ່ອນອິນເຕີເນັດໄວກໍໜ້າຈະໄດ້ໄວ ແຕ່ອິນເຕີເນັດຊ້າກໍຕ້ອງໄດ້ລໍຖ້າກ່ອນ. ລໍຖ້າຕິດຕັ້ງ. ຫຼັງຈາກຕິດຕັ້ງແລ້ວ ເຮົາກົດຟີນິດຢູ່ບ່ອນຂວາມືລຸ່ມສຸດເລີຍ. ໂອ້ຍ ເປັນໄຂ້ໜ້ອຍໜຶ່ງ. ໂຕນີ້ບໍ່ຕ້ອງກົດຫຍັງເນາະ ລໍຖ້າໃຫ້ມັນຂຶ້ນ MT5 ເດ້ງມາແລ້ວ ມັນຈະເປັນໜ້າຕາຊີ້ເນາະ ເປັນ MT5 ແຕ່ຢ່າຟ້າວ ໃຫ້ເຮົາໄປເລືອກທີ່ບ່ອນແຟ້ມຢູ່ຟາກຊ້າຍມືກ່ອນ ເທິງສຸດ. ເຮົາເລືອກໄປບ່ອນແຟ້ມທີ່ຟາກຊ້າຍມືກ່ອນ ເຮົາຈະກົດອີ່ຫຍັງເດີ້. ກົດເຂົ້າໄປເລີຍ. ຄລິກ ເລືອກບ່ອນເປີດບັນຊີເນາະ. ເປີດບັນຊີແລ້ວຈະເຫັນໂບຣກເຮົາ ໃຫ້ເຮົາຄລິກເນັກເລີຍ. ຫຼັງຈາກຄລິກເນັກແລ້ວ ເຮົາຈະເຫັນຢູ່ສາມຫ້ອງທີ່ບອກໃຫ້ໝາຍເນາະ. ຫ້ອງທຳອິດນີ້ຈະເປັນຫ້ອງເປີດບັນຊີທົດລອງ, ສ່ວນຫ້ອງທີສອງນີ້ບໍ່ກ່ຽວຫຍັງນຳ. ເຮົາຈະມາເລືອກເອົາທີ່ຫ້ອງທີສາມ, ເລືອກຄລິກເປັນສີຟ້າໃນຫ້ອງທີສາມກ່ອນປຸບ. ເລືອກສີຟ້າແລ້ວເຮົາມາເອົາລັອກອິນເນາະ. ການລັອກອິນນີ້ແມ່ນເຮົາຊິໄປເອົາຢູ່ໃນໜ້າໂບຣກ, ຄລິກເຂົ້າໄປໜ້າໂບຣກເທື່ອໜຶ່ງ ແລ້ວມາເລືອກຢູ່ທີ່ບ່ອນແອັກເຄົາຢູ່ຊ້າຍມື, ເລືອກ MT5 ແລ້ວມາເອົາດຽວແອັກເຄົາ, ຄລິກເຂົ້າໄປ. ຄລິກເຂົ້າໄປແລ້ວກໍລໍຖ້າມັນເດ້ງຂຶ້ນມາ ໃຫ້ເຮົາກັອບປີ້ເອົາຕົວເລກສີຟ້ານີ້. ບໍ່ແນະນຳໃຫ້ຂຽນເດີ້ ໃຫ້ກັອບປີ້ເອົາ. ຫຼັງຈາກກັອບປີ້ແລ້ວ ເຮົາກັບໄປແລ້ວກໍມາວາງຢູ່ບ່ອນລັອກອິນນີ້ ເລກສີຟ້າ. ສ່ວນພາສເວີດແມ່ນໃຫ້ເຮົາໄປເລືອກເອົາຢູ່ໃນໂບຣກອີກເທື່ອໜຶ່ງ, ຄລິກບ່ອນເທຣດດິ້ງພາສເວີດ, ຄລິກໃສ່ບ່ອນກຸນແຈນີ້ ມັນຈະຂຶ້ນເດ້ງເປັນຮູບກະແຈໃຫ້ເຮົາເນາະ ເປັນລະຫັດ ແລ້ວໃຫ້ເຮົາກັອບປີ້ເອົາອີກຄັ້ງໜຶ່ງ ບໍ່ຕ້ອງຂຽນ. ກັອບປີ້ ກັອບປີ້ແລ້ວກໍເອົາມາວາງໃສ່ບ່ອນພາສເວີດ. ຫຼັງຈາກວາງໃສ່ແລ້ວ ເຮົາຄລິກເນັກເລີຍ. ຕຸບ ຄລິກເນັກ ລໍຖ້າແປັບໜຶ່ງ ມັນຈະມີສຽງກິ່ງ ຫຼືວ່າສຽງສະປຣິງຂຶ້ນມາ, ນັ້ນເປັນສັນຍານບົ່ງບອກວ່າເຮົາເຊື່ອມຕໍ່ເສັດສຳເລັດແລ້ວ, ແລ້ວກໍມີແຕ່ເຮົາຊື້ຂາຍໄດ້ຕາມແບບໂທລະສັບເລີຍ. ຂໍຂອບໃຈ. ໂອ້ຍເນາະ.